ສະບາຍດີທ່ານຜູ້ຊົມ, ມື້ນີ້ເຮົາມາເລາະຕົວເມືອງສະຫວັນນະເຂດ, ເຮົາກໍຈະຖ່າຍບັນຍາກາດເຮືອນເກົ່າໆ ຕັ້ງແຕ່ສະໄໝຄາວຝຣັ່ງເສດເດີ ນີ້ໆ ໃຫ້ທ່ານຜູ້ຊົມໄດ້ເບິ່ງນຳກັນນີ້ ແຕ່ລະຈຸດແຕ່ລະບ່ອນ ທ່ານຜູ້ຊົມ ຢ່ານັ້ນເດີ ຢ່າພາດຊົມຄລິບຕ່າງໆ. ອັນນີ້ຄືໂຮງຮຽນຈຸງເຕັກ ທ່ານຜູ້ຊົມ ນີ້ໆ ໂຮງຮຽນຈຸງເຕັກ ເຮົາຈະຖ່າຍບັນຍາກາດໂຮງຮຽນຈຸງເຕັກໃຫ້ທ່ານຜູ້ຊົມເບິ່ງ. ອັນນີ້ຄືປະຕູທາງເຂົ້ານີ້ ຊາວຈີນສະຫວັນນະເຂດ ປະຕູເຂົ້າຂອງໂຮງຮຽນຈຸງເຕັກ ເປັນໂຮງຮຽນຈີນເນາະ. ອັນນີ້ກໍໂບດຄຣິດເນາະ ໂບດຄຣິດເດີ ນີ້ເດີ ໂບດສາສະໜາຄຣິດນີ້. ເຮົາຖ່າຍບັນຍາກາດອ້ອມໆ ໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນແຕ່ລະບ່ອນແຕ່ລະຈຸດ. ອັນນີ້ກໍຕົ້ນສົນ ຂ້າງໆໂບດນີ້ແຫຼະທ່ານຜູ້ຊົມນີ້ ງາມເນາະ ເຫັນງາມແລ້ວກໍຖ່າຍ. ອັນນີ້ກໍນີ້ ຕໍ່ໜ້າທາງເຂົ້າໂບດນີ້ ບັນຍາກາດກໍຊິສະອາດສະອ້າງທ່ານຜູ້ຊົມນີ້ ຖ່າຍບັນຍາກາດໃຫ້ທ່ານຜູ້ຊົມເບິ່ງນຳກັນນີ້ ຕົວເມືອງສະຫວັນນະເຂດໄດ໋ນີ້. ອັນນີ້ຄືຮູບຈຳປາເນາະ ຕົ້ນຈຳປານີ້ ຢູ່ກຳແພງ. ອັນນີ້ກໍນີ້ບັນຍາກາດຕົ້ນສັກສອງຕົ້ນ ຕົ້ນຄູນີ້ກໍຄືກັນນີ້. ອັນນີ້ກໍເຮືອນເກົ່າທ່ານຜູ້ຊົມ ຖ່າຍບັນຍາກາດເຮືອນເກົ່າຂອງສະໄໝຝຣັ່ງເສດໃຫ້ເບິ່ງ. ອັນນີ້ກໍສະມາຄົມຊາວຫວຽດນາມສະຫວັນນະເຂດ ນີ້ຊິປະມານນີ້ທ່ານຜູ້ຊົມ ຖ່າຍໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນ ບັນຍາກາດແຕ່ລະຈຸດແຕ່ລະບ່ອນ. ອັນນີ້ກໍເຮືອນເກົ່າທ່ານຜູ້ຊົມ ຕັ້ງແຕ່ພຸ້ນເລີຍນີ້ 50 ປີ 60 ປີພຸ້ນ. ອັນນີ້ກໍກຳແພງວັດໄຊສົມຄຸນນີ້ ນີ້ຮູບປັ້ນນີ້ ກຳແພງວັດໄຊສົມຄຸນ ເຫັນມັນງາມແລ້ວກໍຖ່າຍໃຫ້ທ່ານຜູ້ຊົມໄດ້ເບິ່ງນຳກັນນີ້ ກຳແພງດ້ານນອກທ່ານຜູ້ຊົມເບິ່ງນຳກັນ. ແລະອັນນີ້ກໍເປັນພຸ້ນ ຫຼັກທໍລະນີເນາະ. ອັນນີ້ກໍເຮືອນນີ້ຕັ້ງແຕ່ສະໄໝຝຣັ່ງພຸ້ນເດ້ນີ້ ຊົງນີ້ ຊົງຝຣັ່ງເສດ. ອັນນີ້ກໍເຊັ່ນດຽວກັນທ່ານຜູ້ຊົມ ເຂົາໂລນິເວດໃໝ່. ອັນນີ້ກໍເຮືອນຕັ້ງແຕ່ສະໄໝຝຣັ່ງເສດທ່ານຜູ້ຊົມ. ອັນນີ້ກໍຮູບແຕ້ມນີ້ ຂອງສະຫວັນນະເຂດນີ້ ສິລະປະຝາຜະໜັງທ່ານຜູ້ຊົມ. ອັນນີ້ກໍເຮືອນນີ້ເກົ່າທ່ານຜູ້ຊົມນີ້ ເຮືອນເກົ່າແກ່ ແຕ່ລະຈຸດແຕ່ລະບ່ອນ ຕັ້ງແຕ່ສະໄໝຝຣັ່ງເສດໝົດທັງນັ້ນໄດ໋ ເປັນຂອງເກົ່າຂອງແກ່ເດີນີ້ເດີ. ນີ້ເຮືອນຫຼັງນີ້ກໍເບິ່ງຫາ ເປັນວັດທະນະທຳທີ່ຍັງຮັກສາເອົາໄວ້ຄືເກົ່ານີ້. ອັນນີ້ກໍເຊັ່ນເກົ່ານີ້ ຊົງຕັ້ງແຕ່ຝຣັ່ງເສດ. ນີ້ບັນຍາກາດຊິຮົ່ມລື່ນປະມານນີ້ທ່ານຜູ້ຊົມ ຈະເລາະໄປໃຫ້ເບິ່ງແຕ່ລະຈຸດແຕ່ລະບ່ອນ ຢ່າພາດກັນໄດ໋ທ່ານຜູ້ຊົມ. ອັນນັ້ນກໍແມ່ນກັນອາຄານນີ້ ອັນນີ້ກໍອາຄານຊົງສະໄໝຝຣັ່ງເສດເຊັ່ນດຽວກັນນີ້ ແມ່ນໝົດແຫຼະທ່ານຜູ້ຊົມນີ້ນະ ທີ່ເຫັນຕໍ່ໜ້ານີ້. ໃນບັນຍາກາດກໍຊິຮົ່ມລື່ນປະມານນີ້ທ່ານຜູ້ຊົມນີ້. ຕົວເມືອງສະຫວັນນະເຂດໄດ໋ນີ້ ເປັນເມືອງເກົ່າທ່ານຜູ້ຊົມ. ຕົວເມືອງນີ້ຮະ ເມື່ອກ່ອນເປັນເມືອງຄະທະບູລີນີ້ ເຫັນບໍ່? ອັນນີ້ກໍເຊັ່ນດຽວກັນນີ້ ຊົງຝຣັ່ງເສດໝົດ. ອັນນີ້ກໍນີ້ ຮ້ານຜາສຸກກາເຟນີ້ກໍ ອັນນີ້ກໍຫໍວັດທະນະທຳໄດ໋ນີ້ທ່ານຜູ້ຊົມ ແຕ່ເກົ່າພຸ້ນ ກາຍເປັນໂຮງໜັງທ່ານຜູ້ຊົມ ຄູ່ມື້ນະ ປັດຈຸບັນນີ້ນະ ບາງເທື່ອເຂົາກໍເປີດ. ອັນນີ້ກໍເຊັ່ນດຽວກັນນີ້ ເຮືອນຊົງຝຣັ່ງເສດທ່ານຜູ້ຊົມ ຕັ້ງແຕ່ສະໄໝເກົ່າພຸ້ນແຫຼະ. ບັນຍາກາດອ້ອມໆກໍຮົ່ມລື່ນເດ້ນີ້ ຖ່າຍໃຫ້ທ່ານຜູ້ຊົມຮັບຊົມນຳກັນເດີທ່ານຜູ້ຊົມເດີ ເບິ່ງແດ່ ຕິດຕາມນຳກັນແດ່. ອັນນີ້ກໍເຊັ່ນດຽວກັນນີ້ ອາຄານແຕ່ລະບ່ອນນະ ເປັນຂອງສະໄໝຝຣັ່ງເສດທັງນັ້ນນີ້ທ່ານຜູ້ຊົມ. ອັນນີ້ກໍເຊັ່ນດຽວກັນນີ້ ເຫັນບໍ່? ຮູບຝາຜະໜັງນີ້ ອັນນັ້ນກໍຊົງ ເຮືອນນັ້ນກໍຊົງຄາວຝຣັ່ງເສດ ງາມໄດ໋ ສິລະປະຝຣັ່ງເສດນະທ່ານຜູ້ຊົມ. ນີ້ ອັນນີ້ເຊັ່ນດຽວກັນນີ້ ສິລະປະຝາຜະໜັງທ່ານຜູ້ຊົມນີ້ ນີ້ ງາມໆທ່ານຜູ້ຊົມ. ອັນນີ້ກໍເຊັ່ນດຽວກັນນີ້ ເຮືອນນີ້ຊົງຝຣັ່ງເສດນະ ນີ້ນະ ເບິ່ງນີ້ ຄວາມຮົ່ມລື່ນ ຄວາມງາມຂອງຕັ້ງແຕ່ສິລະປະເກົ່າແກ່ນະ ອາຄານຕ່າງໆທີ່ເກົ່າແກ່ ໃຫ້ທ່ານຜູ້ຊົມເບິ່ງນຳກັນນີ້. ອັນນັ້ນກໍແມ່ນໝົດນະ ມັນເປັນຊຸມຊົນເຮືອນສິລະປະຝຣັ່ງເສດ. ນີ້ກໍເຊັ່ນດຽວກັນນີ້ ອາຄານນີ້ກໍຕັ້ງແຕ່ສະໄໝກ່ອນພຸ້ນແຫຼະ ຊົງນີ້ ຊົງຝຣັ່ງເສດທັງນັ້ນ. ນີ້ກໍເຊັ່ນດຽວກັນນີ້ ຖ່າຍໃຫ້ທ່ານຜູ້ຊົມໄດ້ເບິ່ງກັນແຕ່ລະຈຸດແຕ່ລະບ່ອນທ່ານຜູ້ຊົມເອີຍ. ນີ້ມີແຕ່ຄວາມສວຍສົດງົດງາມທັງນັ້ນເດ້ນີ້ ເຫັນບໍ່? ອາຄານນີ້ເປັນອາຄານເກົ່າແກ່ນີ້ ຕໍ່ໜ້າເຮົາກໍເປັນອາຄານເກົ່າແກ່ທັງນັ້ນ. ໃນຄລິບນີ້ຫັ້ນ ຖ່າຍບັນຍາກາດຕົວເມືອງສະຫວັນນະເຂດນີ້ທ່ານຜູ້ຊົມ. ເຮືອນຫຼັງນີ້ຄັກນີ້ ເຮືອນນີ້ງາມນີ້. ອັນນັ້ນກໍເຊັ່ນດຽວກັນພຸ້ນ ຢູ່ຫຼັງໆພຸ້ນກໍແມ່ນໝົດລະ ຫຼັງອາຄານເກົ່າໆນັ້ນກະ. ອັນນີ້ກໍເຊັ່ນດຽວກັນນີ້ ຢູ່ໃນຕົວເມືອງສະຫວັນນະເຂດນີ້ ຄວາມສວຍສົດງົດງາມ ເປັນອາຄານເກົ່າແບບວັດທະນະທຳຝຣັ່ງເສດທ່ານຜູ້ຊົມ ແບບນີ້ລະ. ນີ້ ແຕ່ລະຫຼັງແຕ່ລະນີ້ແມ່ນໝົດນີ້. ອັນນີ້ກໍເຊັ່ນດຽວກັນນີ້ ເປັນເຮືອນເກົ່າ. ອັນນີ້ກໍເຊັ່ນດຽວກັນ ງາມ. ອັນນີ້ກໍເຮືອນໄມ້ທ່ານຜູ້ຊົມ ເຫັນບໍ່? ສວຍສົດງົດງາມເນາະທ່ານຜູ້ຊົມ ເບິ່ງເດີນີ້. ນີ້ແຕ່ລະຫຼັງແຕ່ລະຫຼັງນີ້ແມ່ນໝົດນີ້ທ່ານຜູ້ຊົມນີ້. ໂຕນີ້ກໍແມ່ນນີ້ ອາຄານໂຕນີ້ກໍຄັກນີ້ ເປັນຂອງຊາວຝຣັ່ງເສດແຕ່ເມື່ອກ່ອນນີ້. ນີ້ ສວຍສົດງົດງາມເດ້ທ່ານຜູ້ຊົມ ເບິ່ງຄັກໄໝຮະ ລະອຽດລະອໍຂະໜາດໃດນີ້ ສິລະປະນີ້ ສິລະປະຝຣັ່ງເສດເກົ່າ ວັດທະນະທຳທີ່ຕົກທອດມາ. ອັນນີ້ກໍເປັນໂບດ ໂບດຂອງວັດໃຫຍ່ເດີນີ້. ອັນນີ້ຮົ່ມລື່ນດີ ແຖວຕົ້ນໝອກຕົ້ນໄມ້ກັນທ່ານຜູ້ຊົມ. ອັນນີ້ກໍເປັນສາລາຫໍແຈກວັດໃຫຍ່ໄຊຍະພູມ ທ່ານຜູ້ຊົມນີ້ ໃຫ້ທ່ານຜູ້ຊົມໄດ້ເບິ່ງໄດ້ຊົມນຳກັນນີ້ ໃນຂະນະນີ້. ອັນນີ້ກໍເຊັ່ນດຽວກັນນີ້ ກຸຕິວິຫານ ວັດໃຫຍ່ໄຊຍະພູມ. ອັນນີ້ກໍຖະໜົນທາງ ອັນນີ້ກໍຫໍພິພິທະພັນນີ້ທ່ານຜູ້ຊົມ ເຮົາຂີ່ລົດກາຍນີ້ ຫໍພິພິທະພັນເດີ ຂອງສະຫວັນນະເຂດນີ້. ອັນນີ້ກໍເປັນ ປກສ ແຂວງສະຫວັນນະເຂດນີ້ ກຳແພງນີ້ ສີຂຽວໆນີ້ນະ ປກສ ສະຫວັນນະເຂດ. ຕົ້ນໄມ້ກໍໃຫຍ່ໄດ໋ນີ້ ນີ້ໆ ຕົ້ນໄມ້ ຕົ້ນຮຳງົວເຂົາເອີ້ນວ່າ ນີ້ໆ ໃຫຍ່ໆ ຮົ່ມທ່ານຜູ້ຊົມ ໃບກໍຫຼາຍ. ອັນນີ້ກໍໂຮງໝໍແຂວງນີ້ທ່ານຜູ້ຊົມ ນີ້ຕໍ່ໜ້າເຮົານີ້ ໂຮງໝໍແຂວງສະຫວັນນະເຂດ. ອັນນີ້ຫັ້ນໃດ໋ ສາທາລະນະສຸກສະຫວັນນະເຂດເດ້ນີ້ ນີ້. ອັນນີ້ກໍອາຄານ ນີ້ກໍຕຶກສະຫວັນນະເຂດນີ້ ໂຮງໝໍສະຫວັນນະເຂດທ່ານຜູ້ຊົມ. ບັນຍາກາດກໍເລີ່ມເຢັນມື້ນີ້ນະ ຄືບົດຝົນນີ້ທ່ານຜູ້ຊົມ. ນີ້ ອັນນີ້ກໍຖະໜົນຫົນທາງຂອງແຂວງສະຫວັນນະເຂດທ່ານຜູ້ຊົມ ຮັບຊົມນຳກັນ ເປັນບຸນຫູບຸນຕາເດ້ນີ້. ຢູ່ຕ່າງແຂວງຕ່າງເມືອງກໍເບິ່ງເດີນີ້ເດີ ບັນຍາກາດນີ້ ຮົ່ມລື່ນດີເດ້ທ່ານຜູ້ຊົມ ສະຫວັນນະເຂດມື້ນີ້ນະ ນີ້ງາມພ້ອມ. ເຮົາໄດ້ເບິ່ງສິລະປະ ແລ້ວເຮົາກໍເບິ່ງຖະໜົນຫົນທາງຂອງແຂວງສະຫວັນນະເຂດທ່ານຜູ້ຊົມ ນີ້ ແຕ່ລະຈຸດແຕ່ລະບ່ອນເປັນແນວໃດລະທ່ານຜູ້ຊົມ. ບັນຍາກາດຄັກເນາະ ບັນຍາກາດຕົວເມືອງສະຫວັນນະເຂດນີ້ ເຮົາເບິ່ງແຕ່ລະຈຸດໄປເລີຍທ່ານຜູ້ຊົມ. ຖ້າວ່າຜູ້ໃດເຄີຍມາເຄີຍເຫັນກໍຊິຈື່ ຊິອັນນັ້ນໄດ້. ອັນນີ້ຫັ້ນບັນຍາກາດແບບນີ້ຫັ້ນ ໂອ້ ຫາຊົມໄດ້ຍາກທ່ານຜູ້ຊົມນີ້. ອາຄານບ້ານແປ້ນຂອງປະຊາຊົນນີ້ ສ້າງໃໝ່ກໍມີແລ້ວນີ້ ບັນຍາກາດແບບນີ້ແຫຼະ. ຖ່າຍໃຫ້ເບິ່ງເດີທ່ານຜູ້ຊົມເດີ ຮັບຊົມນຳກັນເລີຍໆນີ້. ນີ້ ບັນຍາກາດແບບນີ້ຫາຊົມໄດ້ຍາກໃດ໋ ເຮົາຕ້ອງເບິ່ງໄປແຕ່ລະຈຸດແຕ່ລະບ່ອນ. ອັນນີ້ຄືຫົນທາງຂຶ້ນບ້ານສະພານເໜືອຫັ້ນຕິທ່ານຜູ້ຊົມ ນີ້ ຫົນທາງຂຶ້ນບ້ານສະພານເໜືອ ແຖວເຂດໂພນສະຫວັນເດີນີ້ທ່ານຜູ້ຊົມເດີ. ຖະໜົນຫົນທາງນີ້ ຫົນທາງຂຶ້ນໂພນສະຫວັນລະນີ້ນະ. ບັນຍາກາດເຮືອນຊານບ້ານແປ້ນນະ ບາງຄົນອາດຈະຈື່ໄດ້ເດ້ ເຄີຍຢູ່ໃນເຂດນີ້ນະ. ບັນຍາກາດກໍຊິສ່ຳນີ້ແຫຼະທ່ານຜູ້ຊົມ ແບບເກົ່າແບບເດີມນີ້ແຫຼະທ່ານຜູ້ຊົມ. ຜູ້ໃດກໍເຄີຍເຫັນເຄີຍມາກໍຄົງຊິຈື່ເນາະທ່ານຜູ້ຊົມເນາະ. ອາຄານບ້ານແປ້ນຫັ້ນນະ ແຕ່ລະອັນນີ້ ອັນນີ້ສຸກສຳລານເດີ ສູນຮຽນພາສາອັງກິດສຸກສຳລານ. ນີ້ບັນຍາກາດນີ້ ອັນນີ້ກໍຄືຫົນທາງຂຶ້ນນີ້ໂພນສະຫວັນລະ. ນີ້ເຮືອນຫຼັງນີ້ ເຮືອນເກົ່າໆນີ້ ດຳໆນີ້ ເກົ່າອີ່ຫຼີເດ້ 50 ປີແລ້ວບໍ່ຈັກນະ. ເຮືອນຫຼັງນີ້ເປັນເຮືອນໄມ້ຊັ້ນເທິງນະ ຊັ້ນລຸ່ມເປັນປູນທ່ານຜູ້ຊົມ. ນີ້ ອັນນີ້ກໍເຊັ່ນດຽວກັນ ເຮືອນເກົ່າແກ່ເດ້ທ່ານຜູ້ຊົມ. ນີ້ບັນຍາກາດກໍຊິປະມານນີ້ແຫຼະ ຫົນທາງຂຶ້ນຄ້າຍທະຫານນີ້ທ່ານຜູ້ຊົມນີ້ ຫົນທາງຂຶ້ນຄ້າຍທະຫານແຂວງສະຫວັນນະເຂດນີ້. ບັນຍາກາດກໍ ໂອ້ຍ ໂຕນີ້ ນີ້ໃຫ້ເບິ່ງເດີ ແຄມຂ້າງທາງທ່ານຜູ້ຊົມ ວ່າບັນຍາກາດເປັນໃດ. ຖ້າວ່າມີຄລິບໜ້າຈະໄດ້ຖ່າຍບັນຍາກາດແບບນີ້ໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນໄດ້ທ່ານຜູ້ຊົມ ແຕ່ລະບ່ອນແຕ່ລະຈຸດ. ແຕ່ເຖິງໃນຂະນະນີ້ນະ ກໍຂໍຂອບອົກຂອບໃຈທີ່ທ່ານຜູ້ຊົມໄດ້ຕິດຕາມຮັບຊົມຄລິບຂອງເຮົາຫັ້ນນະ ແຕ່ລະວັກແຕ່ລະຕອນຫັ້ນ ກໍຂໍໃຫ້ມີແຕ່ອັນນັ້ນເດີ ຂໍໃຫ້ມີແຕ່ມີຄວາມສຸກຄວາມຈະເລີນເດີທ່ານຜູ້ຊົມ. ສຸດທ້າຍນີ້ຕິດຕາມຄລິບໜ້າເດີ.